ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ຫຼືວ່າຊິເປັນ FC ທັງຝັ່ງໄທ ຝັ່ງລາວ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວບຸນຈັນ Channel ອີກແລ້ວ ພໍ່ແມ່ພີ່ນ້ອງ. ໂດຍກັບມາພົບມາພໍ້ກັນອີກຄືເກົ່າ ພໍ່ແມ່ພີ່ນ້ອງ ກະເລື່ອງລາວຂ່າວໆ ມາຝາກພີ່ຝາກນ້ອງ ຝາກ FC ທຸກໆທ່ານເນາະ ທີ່ຄອຍຕິດຕາມຊົມຢູ່ຊ່ອງບ່າວບຸນຈັນ Channel ພໍ່ແມ່ພີ່ນ້ອງເອີຍ. ມື້ນີ້ກະຊິນຳເລື່ອງລາວຂ່າວໆ ເລື່ອງຄວາມຮັກ ໜຸ່ມໄທກັບສາວລາວ ພໍ່ແມ່ພີ່ນ້ອງເອີຍ. ຫຼັງຈາກທີ່ວ່າໂອ້ລົມກັນມາດົນ ພໍ່ແມ່ພີ່ນ້ອງ ລົມກັນເປັນເດືອນ ຫຼືວ່າເປັນ 2 ເດືອນເນາະ ພໍ່ແມ່ພີ່ນ້ອງ ກໍໄດ້ຕົກລົງໝັ້ນໝາຍກັນ ພໍ່ແມ່ພີ່ນ້ອງ ໝັ້ນໝາຍກັນແລ້ວເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເອີຍ. ກໍມີທັງໜຸ່ມໆໄທຫຼາຍໆທ່ານ ພໍ່ແມ່ພີ່ນ້ອງ ກໍວ່າເນາະ ວ່າອີກທັງໜຸ່ມໄທຄືກັນແຫຼະ ພໍ່ແມ່ພີ່ນ້ອງເອີຍ ວ່າໝັ້ນຈັ່ງຊີ້ແລ້ວ ມັນຊິ ທາງອ້າຍເພິ່ນກໍພູດທຳນອງວ່າບໍ່ເຊື່ອ ພໍ່ແມ່ພີ່ນ້ອງເອີຍເນາະ ກໍບໍ່ເຊື່ອວ່າໝັ້ນໄປແລ້ວ ຖ້າວ່າບໍ່ໄດ້ໄປຢູ່ເມືອງໄທນຳກັນແລ້ວ ເພິ່ນວ່າຊິບໍ່ເຊື່ອວ່າມັນຊິເປັນຈິງຫັ້ນນະ ພໍ່ແມ່ພີ່ນ້ອງ. ແຕ່ຕອນນີ້ກໍທາງສາວລາວຂອງເຮົານີ້ກໍອາດຊິສະເທືອນໃຈ ພໍ່ແມ່ພີ່ນ້ອງເນາະ ເປັນຈັ່ງໃດ ໝັ້ນແລ້ວ ຄືເວົ້າວ່າ ຄືວ່າຊິບໍ່ແມ່ນຄວາມຈິງປະມານນີ້ນະ ແຕ່ຕາມຈິງແລ້ວ ສາວລາວເພິ່ນບໍ່ໄດ້ເຄີຍຄິດເລີຍ ພໍ່ແມ່ພີ່ນ້ອງ ບໍ່ເຄີຍຄິດວ່າຊິບໍ່ເປັນຈິງເນາະ. ທາງນ້ອງເພິ່ນກໍໄດ້ຍິນ FC ຫຼືວ່າມິ້ນເຂົ້າມາພູດຫຼາຍໆຄຳ ຫຼາຍໆຄົນ ພໍ່ແມ່ພີ່ນ້ອງເອີຍ ພູດແບບນີ້ເນາະ. ເປັນຈັ່ງໃດ ສາວລາວນີ້ເຄີຍຫຼອກຕົວະບໍ່ ຫຼືວ່າເຄີຍຕົ້ມຜູ້ບ່າວໄທບໍ່ ປະມານນີ້ ພໍ່ແມ່ພີ່ນ້ອງ. ສາວລາວກໍເລີຍຖາມກັບ ພໍ່ແມ່ພີ່ນ້ອງເນາະ ໂດຍສາວລາວ ທັງທີ່ເພິ່ນນີ້ກໍບໍ່ເຄີຍຕົວະເຄີຍຕົ້ມໃຜປະມານນີ້ນະ ບໍ່ເຄີຍຫຼອກເຄີຍຕົວະໃຜຈັກເທື່ອຫັ້ນນະ ເພາະວ່າທາງເພິ່ນນີ້ກໍໝັ້ນກັນແລ້ວ ເພິ່ນກໍໝັ້ນໃຈໃນຕົວເອງເພິ່ນເນາະ ພໍ່ແມ່ພີ່ນ້ອງເນາະ. ກໍບໍ່ໄດ້ວ່າໃຫ້ໃຜ ພໍ່ແມ່ພີ່ນ້ອງເອີຍ ທາງສາວລາວເພິ່ນນີ້ກໍໝັ້ນໃຈໃນຕົວເອງຂອງເພິ່ນເອງ ພໍ່ແມ່ພີ່ນ້ອງ ວ່າເພິ່ນນີ້ໝັ້ນ ຫຼືວ່າຮັກແທ້ ພໍ່ແມ່ພີ່ນ້ອງ ເພິ່ນຈັ່ງໄດ້ໝັ້ນເນາະ. ກໍທັງມີຄົນພູດຄົນແຊວຄົນອີ່ຫຍັງຫຼາຍໆຢ່າງ ພໍ່ແມ່ພີ່ນ້ອງ ສາວລາວຄົນນີ້ເພິ່ນກໍຢາກອອກມາຢືນຢັນ ພໍ່ແມ່ພີ່ນ້ອງ ເພິ່ນຊິມາວ່າພິຈານເນາະ ກໍມາຢືນຢັນວ່າຍັງຮັກຄົນທີ່ມາໝັ້ນ ຫຼືວ່າຄົນທີ່ມາຄຸຍກັນຄືເກົ່າ ພໍ່ແມ່ພີ່ນ້ອງ. ຈັ່ງໃດກໍເພິ່ນບໍ່ປ່ຽນໃຈແນ່ນອນ ພໍ່ແມ່ພີ່ນ້ອງເອີຍ ສາວລາວຄົນນີ້ເນາະ. ໂດຍ ຈັ່ງໃດກໍເປັນກຳລັງໃຈໃຫ້ເພິ່ນແດ່ ພໍ່ແມ່ພີ່ນ້ອງ. ບໍ່ຄິດກໍໄດ້ ພໍ່ແມ່ພີ່ນ້ອງເນາະ ວ່າສາວລາວຄົນນີ້ຊິປ່ຽນໃຈໄປຫາຮັກກັບໜຸ່ມໄທໄວສູງອາຍຸຄົນອື່ນ ພໍ່ແມ່ພີ່ນ້ອງ ເປັນໄປບໍ່ໄດ້ ພໍ່ແມ່ພີ່ນ້ອງ. ເພິ່ນຮັກແລ້ວຮັກເລີຍ ພໍ່ແມ່ພີ່ນ້ອງເນາະ. ໂດຍສາວລາວເພິ່ນມາຢືນຢັນ ພໍ່ແມ່ພີ່ນ້ອງ ເພິ່ນກໍຢືນຢັນຄຳນີ້ ພໍ່ແມ່ພີ່ນ້ອງ ແຕ່ວ່າເພິ່ນບໍ່ໄດ້ມາອອກມາໃນຄລິບຂອງບ່າວບຸນຈັນຊື່ໆ ພໍ່ແມ່ພີ່ນ້ອງເນາະ. ໂດຍບ່າວບຸນຈັນກໍໄດ້ຖາມກັບປາກເພິ່ນ ກັບສຽງເພິ່ນ ພໍ່ແມ່ພີ່ນ້ອງ ເພິ່ນໄດ້ຕອບມາແລ້ວເປັນທີ່ຮຽບຮ້ອຍເນາະ. ໂດຍເພິ່ນວ່າເພິ່ນບໍ່ເຄີຍຕົວະ ບໍ່ເຄີຍຫຼອກໃຜຈັກເທື່ອ ພໍ່ແມ່ພີ່ນ້ອງເອີຍ. ເປັນຈັ່ງໃດຄືວ່າມາຫານ້ອງມື້ນີ້ເປັນຈັ່ງໃດ ຄືວ່າບໍ່ເຊື່ອປະມານນີ້ນະ. ມີທັງໜຸ່ມໄທບອກວ່າ ຖ້າສາວລາວບໍ່ໄດ້ມາຢູ່ດ້ວຍ ຂໍໃຫ້ໝັ້ນສ່ຳໃດກະ ເພິ່ນກໍຍັງບໍ່ເຊື່ອວ່າມັນຊິເປັນຈິງຫັ້ນນະ ພໍ່ແມ່ພີ່ນ້ອງ. ແຕ່ບໍ່ເຊື່ອກໍຢ່າ ພໍ່ແມ່ພີ່ນ້ອງ ແຕ່ສາວລາວຄົນນີ້ເພິ່ນກໍຢືນຢັນ ໝັ້ນໃຈໃນຕົວເອງວ່າເພິ່ນຮັກໜຸ່ມໄທຄົນນີ້ແລ້ວ ພໍ່ແມ່ພີ່ນ້ອງ. ເພິ່ນບໍ່ມີວັນ ຫຼືວ່າບໍ່ມີທາງທີ່ຈະປ່ຽນໃຈ ພໍ່ແມ່ພີ່ນ້ອງເອີຍເນາະ. ໂດຍເປັນຈັ່ງໃດກໍເຊື່ອຟັງນ້ອງເພິ່ນສາກ່ອນ ພໍ່ແມ່ພີ່ນ້ອງ ວ່າເພິ່ນຮັກແທ້ ຫຼືວ່າຮັກຈິງເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ກໍຢາກໃຫ້ພໍ່ແມ່ພີ່ນ້ອງ FC ຂອງເຮົາເຂົ້າໃຈເພິ່ນ ພໍ່ແມ່ພີ່ນ້ອງ. ຖ້າພໍ່ແມ່ພີ່ນ້ອງທ່ານໃດເນາະ ຄິດວ່າຈະມາເນາະ ຄິດວ່າຈະມາພູດທຳນອງທີ່ວ່າຈັ່ງໃດ ພໍ່ແມ່ພີ່ນ້ອງ ພູດທຳນອງວ່າຄ້າຍໆຢາກມາແບບຈັ່ງໃດ ພໍ່ແມ່ພີ່ນ້ອງ ເຂົ້າມາແບບບໍ່ຢາກໃຫ້ມາວ່າເພິ່ນຊິແນ່ນອນນະ ວ່າສາວລາວນີ້ຊິໄດ້ໃຈເພິ່ນບໍ່ ພໍ່ແມ່ພີ່ນ້ອງ ກໍປະມານນີ້ແຫຼະເນາະ. ຕາມຈິງສາວລາວຄົນນີ້ເນາະ ເພິ່ນຮັກຈິງ ຮັກດຽວໃຈດຽວ ພໍ່ແມ່ພີ່ນ້ອງ. ຕັ້ງແຕ່ເພິ່ນເກີດມາເນາະ ເພິ່ນກໍຍັງບໍ່ເຄີຍມີຄົນຮັກ ຫຼືວ່າບໍ່ເຄີຍມີຄົນຄຸຍຈັກເທື່ອ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດເພິ່ນກໍຄືຊິຮັກດຽວໃຈດຽວ ພໍ່ແມ່ພີ່ນ້ອງເອີຍ. ຫຼັງຈາກທີ່ວ່າບ່າວຈັນນີ້ເຄີຍໄປຖ່າຍທຳເພິ່ນມາ ຫຼືວ່າເພິ່ນເຄີຍຄຸຍກັນກັບໜຸ່ມໄທຄົນນີ້ ພໍ່ແມ່ພີ່ນ້ອງ ເພິ່ນກໍບໍ່ໄດ້ເຄີຍວ່າຊິຈະປ່ຽນແປງຫາຄຸຍກັບໃຜເລີຍ ພໍ່ແມ່ພີ່ນ້ອງເນາະ. ໂດຍເພິ່ນ ບ່າວຈັນກໍໝັ້ນໃຈ ພໍ່ແມ່ພີ່ນ້ອງ ໝັ້ນໃຈນຳສາວລາວແຕ່ລະຄົນທີ່ວ່າບ່າວຈັນໄປຖ່າຍທຳນີ້ກໍບໍ່ເຄີຍ ພໍ່ແມ່ພີ່ນ້ອງເອີຍ ທີ່ວ່າສາວລາວຊິຫຼອກຕົວະ ຫຼືວ່າຊິຫຼອກເອົາເງິນເອົາທອງ ທັງໜຸ່ມໄທ ຫຼືວ່າຊິເປັນໜຸ່ມລາວກໍແລ້ວແຕ່ ພໍ່ແມ່ພີ່ນ້ອງເນາະ. ຄືວ່າມີແຕ່ເລື່ອງຈິງທັງນັ້ນ ພໍ່ແມ່ພີ່ນ້ອງ ທີ່ບ່າວຈັນຖ່າຍທຳອອກໄປນີ້ ພໍ່ແມ່ພີ່ນ້ອງ ຖ້າບໍ່ແມ່ນເລື່ອງຈິງເນາະ ບ່າວຈັນກໍຊິບໍ່ຖ່າຍທຳໃຜເລີຍ ພໍ່ແມ່ພີ່ນ້ອງ ກໍຊິບໍ່ເວົ້າວ່າຊິຈະວາງ ຄິດຈະຮ່ວມມື ຫຼືວ່າຮ່ວມໃຈກັນ ບ່າວຈັນນີ້ຊິບໍ່ເຄີຍເລີຍ ພໍ່ແມ່ພີ່ນ້ອງ ຖ້າບໍ່ແມ່ນເລື່ອງຈິງເນາະ. ຖ້າສາວລາວຄົນໃດເນາະ ທີ່ວ່າຢາກ ຄົນອື່ນນະ ຄິດວ່າສາວລາວນະຢາກຄຸຍຈີບຫາເງິນແບບຊີ້ ບໍ່ແມ່ນ ພໍ່ແມ່ພີ່ນ້ອງ. ສ່ວນທາງບ່າວຈັນໄປຖ່າຍທຳນີ້ ເພິ່ນບໍ່ຄິດແບບນັ້ນເລີຍ ພໍ່ແມ່ພີ່ນ້ອງ. ກໍຄືວ່າມີແຕ່ລັກດຽວໃຈດຽວ ພໍ່ແມ່ພີ່ນ້ອງເອີຍ ລັກດຽວໃຈດຽວເນາະ. ກໍຄືລັກສະນະທີ່ຜົມຖ່າຍລົງໄປຫຼາຍໆຄົນ ຫຼາຍໆຊ່ອງເນາະ ກໍມີແຕ່ຄົນທີ່ຈິງໃຈ ພໍ່ແມ່ພີ່ນ້ອງ ທີ່ວ່າສົມຫວັງໄປແລ້ວກໍຫຼາຍຄູ່ ພໍ່ແມ່ພີ່ນ້ອງເນາະ. ຕອນນີ້ກໍ ປັດຈຸບັນນີ້ກໍມີກຳລັງຮັກຊິມາແຕ່ງເດືອນເນີ້ຍ ເດືອນມິຖຸນານີ້ກໍຫຼາຍຄູ່ ພໍ່ແມ່ພີ່ນ້ອງ ຫຼືວ່າຫຼັງສົງການນີ້ເນາະ. ກໍບໍ່ແມ່ນວ່າເຂົ້າຂ້າງ ພໍ່ແມ່ພີ່ນ້ອງ ຫຼືວ່າບໍ່ແມ່ນວ່າເຂົ້າຂ້າງບ່າວຈັນ ຫຼືວ່າບໍ່ແມ່ນເຂົ້າຂ້າງຜູ້ສາວລາວ ພໍ່ແມ່ພີ່ນ້ອງເນາະ. ຫຼັງຈາກທີ່ວ່າບ່າວຈັນຖ່າຍລົງໄປ ພໍ່ແມ່ພີ່ນ້ອງ ກໍວ່າສາວລາວຂີ້ຕົວະ ບໍ່ມີເລີຍ ພໍ່ແມ່ພີ່ນ້ອງ ມີແຕ່ຕ່າງຄົນຕ່າງບໍ່ເຂົ້າໃຈກັນຊື່ໆ ພໍ່ແມ່ພີ່ນ້ອງ ໄດ້ແຍກຍ້າຍກັນໄປເນາະ. ໂດຍຢາກໃຫ້ເຫັນໃນມຸມໃນຈຸດນີ້ ພໍ່ແມ່ພີ່ນ້ອງເອີຍ ຄືວ່າສາວລາວທີ່ຖ່າຍຄລິບລົງໄປນີ້ເນາະ ຫຼາຍໆຄົນ ຫຼາຍໆທ່ານເນາະ ພໍ່ແມ່ພີ່ນ້ອງ ຫຼືວ່າ FC ຫຼືວ່າໜຸ່ມໄວສູງອາຍຸ ພໍ່ແມ່ພີ່ນ້ອງ ແຊກແຊງກັນເຂົ້າມາ ພໍ່ແມ່ພີ່ນ້ອງ ວ່າສາວລາວນີ້ຕົວະຕົ້ມຄຸຍ ເປີດໃຈຫາເງິນ ປະມານນີ້ ພໍ່ແມ່ພີ່ນ້ອງເອີຍ. ກະບ່າວຈັນຟັນທົງໄດ້ເລີຍ ພໍ່ແມ່ພີ່ນ້ອງ ວ່າບໍ່ແມ່ນແນ່ນອນ ພໍ່ແມ່ພີ່ນ້ອງ. ຄືສາວລາວນີ້ ຖ້າເພິ່ນເປີດໃຈເນາະ ເປີດໃຈນີ້ກະເພິ່ນຫາຄວາມຮັກ ພໍ່ແມ່ພີ່ນ້ອງເອີຍ. ທີ່ວ່າທີ່ບ່າວຈັນຖ່າຍທຳລົງໄປຫຼາຍໆຄລິບນີ້ເນາະ ຫຼາຍໆຄົນ ພໍ່ແມ່ພີ່ນ້ອງ ກະຄືເພິ່ນອາດຊິມີຄົນຮັກໄປແລ້ວ ພໍ່ແມ່ພີ່ນ້ອງ ຫຼືວ່າມີຄອບຄົວໄປເນາະ. ເພາະວ່າແຕ່ບ່າວຈັນນີ້ກະບໍ່ໄດ້ຖ່າຍອອກຄລິບ ພໍ່ແມ່ພີ່ນ້ອງ. ລັກສະນະຄົນທີ່ສາວແກ່ແມ່ໝ້າຍເນາະ ພໍ່ແມ່ພີ່ນ້ອງ ຫຼືວ່າສາວແມ່ຮ້າງແມ່ໝ້າຍ ຫຼືວ່າໄວສູງອາຍຸ ກະແຕ່ງກັນໄປຫຼາຍຄູ່ແລ້ວ ພໍ່ແມ່ພີ່ນ້ອງ. ເພາະວ່າມາເຈີໃນຊ່ອງຂອງບ່າວຈັນນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ຫຼາຍຄົນກະຄິດວ່າສາວລາວນີ້ບໍ່ຈິງໃຈ ພໍ່ແມ່ພີ່ນ້ອງເອີຍ. ແຕ່ກັບສາວລາວນີ້ຖືວ່າຈິງໃຈທີ່ສຸດ ພໍ່ແມ່ພີ່ນ້ອງເອີຍ. ຖ້າເພິ່ນບໍ່ຮັກເນາະ ເພິ່ນກໍຊິບໍ່ເວົ້າອອກມາ ພໍ່ແມ່ພີ່ນ້ອງເອີຍ. ຢາກໃຫ້ພໍ່ແມ່ພີ່ນ້ອງເຮົາ FC ເຮົາເຂົ້າໃຈໃນຈຸດເລື່ອງຄວາມຮັກ ພໍ່ແມ່ພີ່ນ້ອງເນາະ. ໂດຍ ຈັ່ງໃດກໍສາວລາວເຮົາກໍຖືວ່າປອດໂປ່ງໃສ ພໍ່ແມ່ພີ່ນ້ອງ ບໍ່ມີຄຳທີ່ວ່າຕົວະຕົ້ມເອົາເງິນເອົາທອງ ພໍ່ແມ່ພີ່ນ້ອງ ບໍ່ມີເນາະ ພໍ່ແມ່ພີ່ນ້ອງເນາະ. ເພິ່ນຮັກໃຜຮັກແທ້ ພໍ່ແມ່ພີ່ນ້ອງ ເພິ່ນຊິມາ ຄົນອື່ນ ຖ້າເພິ່ນຮັກຄົນແລກເນາະ ຄົນອື່ນຊິມາແຊກຊ້ອນຄົນທີສອງນີ້ ຄົງຊິເປັນໄປບໍ່ໄດ້ແລ້ວ ພໍ່ແມ່ພີ່ນ້ອງ ຄົງຊິຍາກເນາະ. ຢ່າຫຼົງເຈົ້າຂອງ ພໍ່ແມ່ພີ່ນ້ອງເອີຍ. ລັກສະນະທີ່ຜູ້ບ່າວນີ້ຢ່າຫຼົງເຈົ້າຂອງເລີຍ ພໍ່ແມ່ພີ່ນ້ອງ. ໝາຍຄວາມວ່າຫຼົງເຈົ້າຂອງເນາະ ຄິດວ່າຜູ້ສາວຄົນນີ້ມີຜູ້ບ່າວແລ້ວ ຄິດວ່າຊິມາແຊກເຂົ້າມາ ໃຫ້ສາວລາວກັບມາຫາເພິ່ນນີ້ກະ ມັນກະຄົງຊິເປັນໄປບໍ່ໄດ້ ພໍ່ແມ່ພີ່ນ້ອງເອີຍ. ແຕ່ບ່າວຈັນນີ້ກະໝັ້ນໃຈເດີ ພໍ່ແມ່ພີ່ນ້ອງ ທີ່ຖ່າຍທຳລົງໄປນີ້ເນາະ. ໂດຍ ໂອເຄ ໂອເຄ ພໍ່ແມ່ພີ່ນ້ອງ ຈັ່ງໃດກໍຂໍຂອບບຸນຂອບຄຸນ ຂໍຂອບມຸກຂອບໃຈທາງ FC ທີ່ຕິດຕາມຊົມຊ່ອງບ່າວບຸນຈັນ Channel ມາຕະຫຼອດ ພໍ່ແມ່ພີ່ນ້ອງ. ຊ່ອງບ່າວບຸນຈັນນີ້ເອົາແທ້ລັກແທ້ ພໍ່ແມ່ພີ່ນ້ອງເອີຍ ລັກຈິງເອົາຈິງເນາະ ພໍ່ແມ່ພີ່ນ້ອງເນາະ. ບໍ່ເຄີຍທີ່ວ່າຊິໄປຫາຫຼອກຕົວະຕົ້ມເອົາເງິນຜູ້ໃດ ພໍ່ແມ່ພີ່ນ້ອງເອີຍເນາະ. ສຳລັບສາວປະເທດລາວເຮົານີ້ເນາະ ຖ້າບໍ່ລັກຈິງ ເພິ່ນກໍຊິບໍ່ເປີດໃຈຫາຄົນຄຸຍກັບໃຜ ພໍ່ແມ່ພີ່ນ້ອງ. ໂດຍຖ້າເພິ່ນບໍ່ໂສດແທ້ ເພິ່ນຊິບໍ່ເປີດໃຈ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດກໍຂໍຂອບອົກຂອບໃຈເນາະ. ຖ້າພໍ່ແມ່ພີ່ນ້ອງທ່ານໃດເນາະ ສົນໃຈຢາກຈະໄດ້ສາວໆ ຫຼືວ່າຢາກຈະເອົາໄປເປັນຄູ່ຊີວິດ ພໍ່ແມ່ພີ່ນ້ອງເອີຍ ກໍຕິດຕໍ່ມາທາງ ຊ່ອງບ່າວບຸນຈັນ Channel ໄດ້ ພໍ່ແມ່ພີ່ນ້ອງ. ຍິນດີທີ່ຈະເປັນສະພານຮັກ ຫຼືວ່າສະພານບຸນໃຫ້ກໍໄດ້ ພໍ່ແມ່ພີ່ນ້ອງ. ຂໍຂອບມົກຂອບໃຈຫຼາຍໆເນາະ. ເວົ້າຜິດພາດປະການໃດກໍຂໍໂທດຂໍອະໄພ. ກ່າວຄຳວ່າສະບາຍດີ ສະບາຍດີ.